ສະບາຍດີທຸກຄົນ, ມື້ນີ້ມາພໍ້ກັບນ້ອງຕູນຊາວລາວອີກຄືເກົ່າແລ້ວເດີ. ມື້ນີ້ສາວຕູນຊິພາໄປເບິ່ງວິທີກ່ຽວເຂົ້າທີ່ທັນສະໄໝເນາະທຸກຄົນ, ແຕ່ວ່າຊິບໍ່ໃຊ້ລົດດູດເນາະທຸກຄົນ. ລົດກ່ຽວແບບມີເປັນເມັດເປັນເມັດມານີ້ສາວຕູນຊິບໍ່ເອົາ, ແຕ່ວ່າສາວຕູນຊິພາໄປເບິ່ງລົດໄຖເດີນຕາມເນາະທຸກຄົນ ທີ່ເອົາເຄື່ອງຕັດເຂົ້າມາໃສ່ເນາະ. ໄປເບິ່ງນຳສາວຕູນວ່າ ເພິ່ນຊິຕັດຄັກສ່ຳໃດ ຫຼືວ່າບໍ່ຄັກ ຫຼືແນວໃດກໍບໍ່ຮູ້ເນາະ. ເຮົາຊິໄປເບິ່ງນຳກັນ ເພາະວ່າສາວຕູນກໍຍັງບໍ່ທັນລະເຄີຍເຫັນເນາະ. ສາວຕູນກໍຍັງບໍ່ທັນລະເຄີຍເຫັນໃກ້ຈັກເທື່ອ, ສາວຕູນເຫັນແຕ່ໄກໆ. ມື້ນີ້ຊິມາຣີວິວໃຫ້ເບິ່ງເລີຍ, ຊິເອົາລົງນາເຈົ້າຂອງເລີຍເນາະທຸກຄົນ. ໄປ ໄປເບິ່ງກັນ. ມ່ວນເລີຍ ເດັກໆ ຫຼິ້ນນະ ກອງເພື່ອນ. ຄັນນາຂາດເນາະທຸກຄົນ, ແຕ່ວ່າເຮົາຊິເອົາລົດໄຖຂ້າມມານີ້ ເຮົາຊິເອົາໄມ້ໃສ່ແບບນີ້ເນາະທຸກຄົນ. ຢ່າລຸ້ນກັນ ໄຕ່ນີ້ສຽວຂະໜາດເດ້. ນີ້ເດ້ທຸກຄົນ ລົດເທີບມາ. ວ້າວ ວິດແລ້ວເນາະທຸກຄົນ. ບໍ່ໄປຕັດເອົາຢູ່ພຸ້ນກ່ອນບໍ? ອັນນີ້ພີ່ນ້ອງລົດກ່ຽວ ວ້າວ ລຸຍໆ ໄປແລ້ວ ຂາດຕອນເນາະ. ລຸຍໆ ໄປເລີຍ. ນີ້ເນາະທຸກຄົນ ຊິເປັນແຖວໄປແບບນີ້ເລີຍ. ວ້າວ ຄັກໆໆໆ ອັນນີ້ເປັນລົດກ່ຽວລົດໄຖເດີນຕາມເດີພີ່ນ້ອງ. ເຂົ້າລົ້ມກໍຕັດໄດ້ເນາະ ຫາດງ່າຍ ເປັນຄຸຍເປັນຄຸຍຂຶ້ນມາເລີຍ. ເຂົ້າກໍງາມໆ ພີ່ນ້ອງ. ເຂົ້າລົ້ມກໍກ່ຽວໄດ້ເດ້ທຸກຄົນ. ຖືວ່າ ໂອ້ ລົດນີ້ຖືວ່າສົມຄວນເນາະ ເຂົ້າລົ້ມກ່ຽວໄດ້ເສີຍ. ວ້າວ ຄັກໆໆ. ລົ້ມເປັນແຖວໄປເລີຍ. ອັນນີ້ພີ່ນ້ອງມາຮອດບ່ອນເຂົ້າລົ້ມແລ້ວກໍຊິເອົາຕໍ່ເຟືອງເພິ່ນຕ່ຳໆ ແດ່ເນາະ ເພາະວ່າຮອດບ່ອນເຂົ້າລົ້ມກໍຊິຍາກ ເຂົ້າລົ້ມ. ເປັນເຄື່ອງທີ່ເລີ່ມທັນສະໄໝໄປນັບມື້ນັບມື້ເນາະທຸກຄົນ. ອັນນີ້ເປັນເຄື່ອງກ່ຽວທີ່ລົດໄຖເດີນຕາມ. ຖືວ່າໄວຢູ່ເນາະ ໂອເຄຢູ່ ເພິ່ນກໍເປັນແຖວງາມໆ ເລີຍພີ່ນ້ອງ. ບັນຍາກາດ ເປັນຕາເບິ່ງແຮງ ເພາະວ່າລົມວອຍໆເນາະທຸກຄົນ. ອັນນີ້ເປັນເຂົ້າກາງເດີທຸກຄົນ ເປັນເຂົ້າເຈ້ຍຂາວ ແຕ່ວ່າບໍ່ເຕ້ຍເດ້ ເຂົ້າສູງ ເຂົ້າງາມ. ຫຼັງຈາກນັ້ນເພິ່ນຊິເອົາລົດໄຖກັບມາເນາະ ເພິ່ນຊິມາເອົາໄປແຖວເກົ່າ ເພາະວ່ານ້ຳຫຼາຍເປັນຂີ້ຕົມຫັ້ນເດ້ ລົດລົງບໍ່ໄດ້. ບ່ອນທີ່ລົດລົງບໍ່ໄດ້ກໍເຮົາກໍຊິບໍ່ເອົາລົງເນາະ ບ່ອນທີ່ລົດລົງໄດ້ເຮົາກໍຊິເອົາລົງ. ຄືນີ້ ອັນນີ້ລົດລົງໄດ້ເນາະ. ເພິ່ນກໍຊິເອົາລົດກັບຄືນມາແລ້ວເນາະທຸກຄົນ. ຖ້າເບິ່ງແຖວຕໍ່ໄປ ອັນນີ້ເຮົາກໍໄດ້ສອງແຖວເນາະທຸກຄົນ. ມາແລ້ວ ມາແລ້ວທຸກຄົນ. ເຟືອງຫຼາຍ ເອົາລົດຕັດເອົາ ເຟືອງຫຼາຍ. ແບບນີ້ກໍເປັນຕາໄວແຫຼະເນາະພີ່ນ້ອງ ໄຫຼລຸຍໆລົງ.ນີ້ພີ່ນ້ອງ ຊິໄດ້ປະມານນີ້ເນາະ ກໍຊິເປັນແຖວກັນແບບນີ້ເລີຍ ມີແຕ່ລໍມັດຢ່າງດຽວເນາະພີ່ນ້ອງ. ໄດ້ຫຼາຍເຕີບແລ້ວເນາະ ເຂົ້າກໍໃຫ້ໃຫຍ່ໆ. ເປັນແຖວແບບນີ້ເດີພີ່ນ້ອງ ເອົາລົດກ່ຽວ. ອັນນີ້ຄືລົດກ່ຽວ ລົດໄຖເດີນຕາມເນາະທຸກຄົນ ກ່ຽວເປັນພອດແບບນີ້ເລີຍ. ກັບຫຼັງມາອີກຄືເກົ່າເນາະທຸກຄົນ ເພາະວ່າໄປທາງໜ້າບໍ່ໄດ້ເດ້. ຄັນເຮົາຊິກ່ຽວໂລດນີ້ກ່ຽວບໍ່ໄດ້ ເພາະວ່ານານີ້ນານ້ຳ ນ້ຳຫຼາຍ. ເຮົາຫາຕັດເອົາແຕ່ບ່ອນມັນແຫ້ງເນາະທຸກຄົນ. ບ່ອນໃດທີ່ເພິ່ນແຫ້ງເພິ່ນກໍຊິບໍ່ລົ້ມ ແຕ່ວ່າຖ້າໄດ້ບ່ອນໃດທີ່ເພິ່ນປຽກເພິ່ນກໍຈະລົ້ມເດ້ ກໍເລີຍເຮັດແບບນີ້ເອົາ. ຄລິບສາວຕູນກໍຊິຈົບໄວ້ສ່ຳນີ້ກ່ອນເດີທຸກຄົນ. ສາວຕູນຊິໄປເບິ່ງບ່ອນໃດທີ່ເພິ່ນຕັດບໍ່ໄດ້ກໍຊິກ່ຽວເອົາເນາະທຸກຄົນ. ສາວຕູນຊິຈົບໄວ້ສ່ຳນີ້ກ່ອນ ເທື່ອໜ້າຈັ່ງມາພໍ້ກັນໃໝ່ເນາະທຸກຄົນ. ສະບາຍດີ ບາຍບາຍເດີທຸກຄົນ.